ທັກທາຍສະບາຍດີ ແລະ ສະຫວັດດີເບິດສູ່ຜູ້ສູ່ຄົນ. ມື້ນີ້ມາພົບພໍ້ກັນເຊັ່ນເກົ່າເຊັ່ນເຄີຍກັບບ່າວບຸນມີພີ່ນ້ອງ. ມື້ນີ້ກໍມາທຳອາຫານການກິນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ອາຫານການກິນມື້ນີ້ກໍຊິເປັນແກງປາກົດນັ້ນເອງພີ່ນ້ອງ. ຖ້າວ່າເປັນແຖວບ້ານເຮົາຍາມຊ່ວງນີ້ ລະດູນີ້ກໍຊິຫາກິນຍາກແດ່ໜ້ອຍໜຶ່ງ ຖ້າວ່າເປັນປາກົດ ນອກຈາກຍາມລະດູຝົນ ຫຼືວ່າຍາມນ້ຳຂຶ້ນນັ້ນເອງ ຈຶ່ງຊິໄດ້ກິນປາກົດ. ຖ້າວ່າເປັນແຖບແຖວເມືອງມຸນ ຫຼືເມືອງໂຂງ ມັນກະຊິຫາກິນງ່າຍແດ່ປາ ເພາະວ່າມັນມີແມ່ນ້ຳໃຫຍ່. ແຕ່ແຖບສາລະວັນລົງໄປນີ້ກະຊິຫາກິນຍາກແດ່ໜ້ອຍໜຶ່ງ ເພາະວ່າມັນບໍ່ມີແມ່ນ້ຳໃຫຍ່ຄືແຖວເມືອງໂຂງ ຫຼືວ່າເມືອງມຸນນັ້ນເອງ. ຂອງປຸງແຕ່ງໃນແກງມື້ນີ້ກະຊິບໍ່ມີຫຍັງຫຼາຍ ກະຊິມີແຕ່ເກືອແປ້ງນົວ ແລະກະເຂົ້າເບືອນັ້ນເອງ. ແລະສິ່ງທີ່ຂາດບໍ່ໄດ້ໃນແກງຂອງເຮົາກໍຄືຜັກຂະແຍງນັ້ນເອງພີ່ນ້ອງ. ຫຼັງຈາກປຸງແຕ່ງເສັດແລ້ວເປັນທີ່ຮຽບຮ້ອຍ ຈາກນັ້ນຂ້ອຍກໍຊິມາປີ້ນໂຕປາ. ເມື່ອປີ້ນໂຕປາເສັດແລ້ວເປັນທີ່ຮຽບຮ້ອຍ ຈາກນັ້ນຂ້ອຍກໍຊິມາປິດຝາໄວ້ລໍສັກພັກພີ່ນ້ອງ.